ບເຮົາກຳເນີດເກີດມາ ໄດ້ການນຳພາ ພັກປະຊາສະຫຼາດສ່ອງໃສ 65 ປີ ປວງປະຊາເຮົາຮ່ວມໃຈ ພວມກ້າວເດີນໄປ ໃຕ້ຮົ່ມທຸງໄຊສະຫງ່າລາສີ. ປະເທດລາວຮັ່ງມີສວຍງາມ. ປະເທດລາວໄດ້ກໍ່ຕັ້ງມາຫຼາຍພັນປີແລ້ວ, ແຕ່ເປັນປະເທດເອກະລາດທີ່ປາສະຈາກການຮຸກຮານຂອງຕ່າງຊາດໄດ້ປະມານ 800 ກວ່າປີ. ລາວແມ່ນໜຶ່ງໃນຈຳນວນ 11 ປະເທດ ນອນຢູ່ໃນພາກພື້ນອາຊີຕາເວັນອອກສຽງໃຕ້ ແລະ ບົນແຫຼມອິນໂດຈີນ. ມີເນື້ອທີ່ 236,800 ກິໂລຕາແມັດ, ມີລວງຍາວທັງໝົດ 1,000 ກວ່າກິໂລແມັດ. ເນື້ອທີ່ສ່ວນໃຫຍ່ແມ່ນພູດອຍ ແລະ ພູພຽງ, ທົ່ງພຽງກວມພຽງແຕ່ 20 ສ່ວນຮ້ອຍ, ອຸດົມຮັ່ງມີດ້ວຍຊັບໃນດິນ ສິນໃນນ້ຳ, ທຳມະຊາດທີ່ສວຍສົດງົດງາມ. ປະເທດລາວເປັນປະເທດນ້ອຍ, ພົນລະເມືອງບໍ່ຫຼາຍ, ມີມູນເຊື້ອສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ຢູ່ໃນວົງຄະນະຍາດແຫ່ງຊາດອັນດຽວ. ປະຊາຊົນລາວບັນດາເຜົ່າໃນລະຫວ່າງສະຕະວັດທີ 19 ຫາທີ 20 ມີພຽງ 3 ລ້ານກວ່າຄົນ, ມີຫຼາຍເຜົ່າຊົນດຳລົງຊີວິດຢູ່ຢ່າງສະຫຼັບຊັບຊ້ອນ, ມີວັດທະນະທຳອັນອຸດົມຮັ່ງມີສວຍງາມສືບທອດມາຢ່າງຍາວນານ. ປະເທດລາວຕັ້ງຢູ່ພື້ນທີ່ຍຸດທະສາດສຳຄັນ, ສະນັ້ນຈຶ່ງກາຍເປັນເປົ້າໝາຍຮຸກຮານຂອງພວກລ່າເມືອງຂຶ້ນ. ໃນທີ່ສຸດທ້າຍສະຕະວັດທີ 19 ກໍກາຍເປັນຫົວເມືອງຂຶ້ນຂອງຝຣັ່ງ. ພວກເຂົາໄດ້ດຳເນີນການກົດຂີ່ຂູດຮີດປະຊາຊົນລາວຢ່າງແສນສາຫັດ. ດ້ວຍມູນເຊື້ອອົງອາດກ້າຫານບໍ່ຍອມຈຳນົນຕໍ່ພວກຮຸກຮານ, ເຊິ່ງບັນພະບຸລຸດລາວຫຼາຍຍຸກຫຼາຍສະໄໝໄດ້ສ້າງໄວ້ນັ້ນ, ປະຊາຊົນລາວກໍໄດ້ພ້ອມກັນລຸກຂຶ້ນຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງຜູ້ຮຸກຮານ ດ້ວຍຂະບວນການຕ່າງໆໃນທົ່ວປະເທດ ແຕ່ເໜືອຕະຫຼອດໃຕ້ ເຊັ່ນ ຂະບວນການນຳພາຂອງຄະນະຜູ້ມີບຸນຢູ່ແຂວງສະຫວັນນະເຂດ ນຳໂດຍພໍ່ກະດວດ, ຂະບວນການຂອງອົງແກ້ວ ອົງກົມມະດຳຢູ່ພາກໃຕ້ລາວ, ຢູ່ບັນດາເຂດແຂວງພາກເໜືອຂອງປະເທດລາວ ກໍມີຫຼາຍຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງຢ່າງອົງອາດກ້າຫານ ເຊັ່ນ ຂະບວນການລຸກຂຶ້ນຂອງຊົນເຜົ່າລືເມືອງສິງ, ຂະບວນຂອງເຈົ້າວັນນະພູມ ອົງແສນເມືອງຍອດອູ ຜົ້ງສາລີ, ຂະບວນການລຸກຮືຂຶ້ນຂອງປະຊາຊົນເຜົ່າໄຕແດງຢູ່ແຂວງຫົວພັນ, ຂະບວນການລຸກຂຶ້ນນຳໂດຍເຈົ້າຟ້າປັດໄຈຢູ່ຊຽງຂວາງ ແລະ ຂະບວນລຸກຮືຂຶ້ນຂອງນາຍຄູຄຳທີ່ວຽງຈັນ. ບັນດາຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າໃນເວລານັ້ນ, ປັດໄຈສຳຄັນທີ່ບໍ່ສາມາດນຳໄປສູ່ໄຊຊະນະໄດ້ ກໍເນື່ອງມາຈາກບັນດາຂະບວນການຕໍ່ສູ້ນັ້ນ ມີພຽງນ້ຳໃຈຮັກຊາດ, ຄວາມຄຽດແຄ້ນອັນສູງສົ່ງຕໍ່ພວກຮຸກຮານ, ແຕ່ບໍ່ທັນມີການນຳພາຂອງພັກ, ບໍ່ທັນມີແນວທາງຈະແຈ້ງ ແລະ ບໍ່ສາມາດເຕົ້າໂຮມກຳລັງໄດ້. ແຕ່ແນວໃດກໍຕາມ, ກໍໄດ້ເຮັດໃຫ້ອິດທິກຳລັງລ່າເມືອງຂຶ້ນ ແລະ ກົງຈັກການປົກຄອງຂອງພວກເຂົາ ເກີດຄວາມສະທ້ານຢ້ານກົວ, ຫວັ່ນໄຫວ, ກະວົນກະວາຍ. ຕົ້ນປີ 1930 ພັກຄອມມູນິດອິນໂດຈີນໄດ້ກຳເນີດຂຶ້ນ ພ້ອມກັບການແຜ່ຂະຫຍາຍລັດທິມາກເລນິນເຂົ້າປະເທດລາວ. ແຕ່ນັ້ນມາ, ຂະບວນການຕໍ່ສູ້ຂອງປະຊາຊົນລາວກໍໄດ້ກ້າວສູ່ບາດລ້ຽວໃໝ່ ໄປຄຽງຄູ່ກັບຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນອິນໂດຈີນ. ບັນດານັກກູ້ຊາດລາວກໍໄດ້ເຄື່ອນໄຫວສົມທົບກັບສາຂາພັກຄອມມູນິດອິນໂດຈີນ ແລະ ໄດ້ມີການຈັດຕັ້ງນຳພາຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ແຕ່ທົ່ງພຽງໄປຫາພູ